ສະບາຍດີ ພວກເຮົາ ຊັນ ສະຕູດິໂອ. ມື້ນີ້ເນາະ ເຮົາກໍຈະມາປະມູນນ້ອງໝີ. ດຽວໆໆ ຜິດລາຍການ. ຈາກທີ່ພວກເຮົາຫ່າງຫາຍກັນໄປດົນ ກັບ ຕັ້ງແຕ່ປີແລ້ວ ປີ 2010 ຫຍັງວະ ປີນີ້ 2010 ຫຍັງ 2019 ແລ້ວ ຕັ້ງແຕ່ 2018 ເນາະ ເຮົາກໍບໍ່ໄດ້ອັບຄລິບມາດົນນານແບບ 3 ເດືອນບໍ່ວະ? ເອີ 3 ເດືອນ ອີ່ຫຍັງກະຢ່າ ຖ່າຍຄລິບຕໍ່. ເຊິ່ງຊ່ວງເວລາ 3 ເດືອນທີ່ຜ່ານມາເນາະ ພວກເຮົາກໍບໍ່ໄດ້ໄປໃສເນາະ ພວກເຮົາກໍໄປຫຼິ້ນ ແລ້ວກໍບໍ່ມີເວລາມາຖ່າຍຄລິບເນາະ. ໄປກິນ. ເອີ ນັ້ນແຫຼະ ແບບຫຼາຍໆຄລິບແລ້ວທີ່ເຮົາຈະຖ່າຍ ແຕ່ວ່າເຮົາກໍບໍ່ໄດ້ມີເວລາຕັດຕໍ່ເນາະ ເນື່ອງຈາກວ່າອີດິເຕີຂີ້ຄ້ານເນາະ ກໍເລີຍແບບ ແມ່ນແລ້ວ ເລີຍເນາະ ເນາະ. ສະນັ້ນມື້ນີ້ເນາະ ຈະເປັນຄລິບທີ່ພວກເຮົາພູມໃຈທີ່ສຸດທີ່ເຮົາຈະໄດ້ໂພສຄລິບລົງແລ້ວ. ຕົບມື. ຄລິບປະມູນໝີ ບໍ່ ຄລິບໂປຣໂມດງານເນາະ ເຊິ່ງເຂົາເຈົ້າບໍ່ໄດ້ຈ່າຍເນາະ ເຮົາໂປຣໂມດເອງ. ສະໜັບສະໜູນໂດຍ ມິນິໂຊເນາະ ທີ່ໃຫ້ໝີງາມໆຂອງເຮົາມາຕິດໄມເນາະ ເຊິ່ງ ເນາະ ໂອ້ຍ ເອົາມາເຂົ້າເລື່ອງກັນເລີຍເນາະ ເຊິ່ງມື້ນີ້ພວກເຮົາກໍຈະມາ announce ກ່ຽວກັບງານທີ່ໂຮງຮຽນຂອງພວກເຮົາກຳລັງຈະຈັດຂຶ້ນເນາະ ນັ້ນກໍຄືງານຂອງໂຮງຮຽນ International School of Laos ໜອງບອນ Campus ເນາະ ນັ້ນຄືງານຫຍັງ ຈູດີ້? ງານ Performing Art Festival ນັ້ນເອງເນາະ ເຊິ່ງປີນີ້ເນາະ ຈະເປັນປີແລກທີ່ຈັດຂຶ້ນ ແລະ ເປັນປີແລກທີ່ເຮັດເປັນ public ເນາະ ເຊິ່ງຈະມີສອງການແຂ່ງຂັນເນາະ ກໍຄືການແຂ່ງຂັນຖ່າຍໜັງສັ້ນ ແລະ ການແຂ່ງຂັນຮ້ອງເພງ. ຫຼືເວົ້າໃນພາສາອັງກິດກໍຄື singing contest ແລະ short film contest ນັ້ນເອງເນາະ. ສຳລັບການແຂ່ງຂັນຮ້ອງເພງເນາະ ຈະແບ່ງອອກເປັນສາມປະເພດເນາະ ກໍຄືມີປະເພດແຂ່ງຮ້ອງດ່ຽວ, ແຂ່ງຮ້ອງຄູ່ ແລ້ວກໍແຂ່ງເປັນວົງເນາະ ຫຼືວ່າເວົ້າໃນພາສາອັງກິດກໍຄື solo ແລ້ວກໍ duo ຫຼືວ່າ acoustic band ນັ້ນເອງເນາະ. ແມ່ນແລ້ວເນາະ ສຳລັບຄ່າສະໝັກເນາະ ມີແຕ່ພຽງ 10,000 ກີບຕໍ່ໜຶ່ງຟອມເທົ່ານັ້ນເນາະ. ຖືກໆ ບໍ່ແພງ ເອົາ 10,000 ກີບມາແລກ ໂອ້ ລາງວັນນີ້ຢາກວ່າສູງເຕີບເນາະ. ສຳລັບ 10,000 ກີບເນາະ ກໍຄືເງິນໃນຖົງ ເອີ ມັນກໍບໍ່ໄດ້ຫຼາຍອີ່ຫຍັງຂະໜາດນັ້ນເນາະ ນອນ. ສຳລັບໃບສະໝັກເນາະ ສາມາດເອົາໄດ້ທີ່ໂຮງຮຽນນານາຊາດລາວເນາະ ສາມາດເອົາຢູ່ທີ່ອອບຟິດຂອງ ມາຊື້ຢູ່ທີ່ອອບຟິດຂອງພວກເຮົາໄດ້ເລີຍເນາະ. ແລະ ສຳລັບ short film ດຽວ ຍັງບໍ່ຈົບ ຟ້າວແທ້ເນາະ. ສຳລັບການສົ່ງໃບສະໝັກເນາະ ແມ່ນສົ່ງຢູ່ທີ່ອອບຟິດເລີຍເນາະ ແລ້ວກະປິດຮັບສະໝັກເນາະ ແມ່ນວັນທີ 12 ສ່ວນຮອບແລກເນາະ ຈະແມ່ນການສົ່ງວິດີໂອເຂົ້າມາອອດິຊັນເນາະ ເຊິ່ງການແຂ່ງຂັນຮ້ອງເພງຈະມີຢູ່ສາມຮອບ ກໍຄື Initial Round, Semi Final Round ແລະກະ Final Round ເນາະ ເຊິ່ງ Final Round ເນາະ ຈະຈັດຂຶ້ນຢູ່ທີ່ໂຮງຮຽນ Eastern Star ໃນວັນທີ 30 ນັ້ນເອງ ຈັດຂຶ້ນຢູ່ທີ່ໂຮງຮຽນ Eastern Star ໃນວັນ International ຫຼົງເນາະ International School of Laos ເນາະ ຢູ່ສາຂາໜອງບອນນັ້ນເອງ ຫຼືວ່າໜອງບອນ Campus ເນາະ. Short film ຕໍ່ ແລະ ສຳລັບ short film ເນາະ ຫຼືວ່າການຖ່າຍທຳໜັງສັ້ນເນາະ ພວກເຮົາກໍຈະກຳນົດໃຫ້ເປັນຫົວຂໍ້ແມ່ ກ່ຽວກັບແມ່ ຖ່າຍກ່ຽວກັບແມ່ ຫຼືວ່າກະແມ່ແຫຼະເນາະ. ແມ່ ນັ້ນແຫຼະ ທາງທີມງານຂອງພວກເຮົາຈຳກັດເວລາໃຫ້ພຽງແຕ່ 3 ຫາ 5 ນາທີເທົ່ານັ້ນເນາະ ແລະ ສຳລັບ deadline ການສົ່ງຟອມກໍຈະໃກ້ເຂົ້າມາຮອດແລ້ວ ຫຼືວ່າ ນັ້ນແຫຼະ ກໍໃກ້ຊິເຂົ້າມາຮອດແລ້ວ ນັ້ນກໍຄືວັນທີ 15 ນັ້ນເອງເນາະ ແລະ ສຳລັບໃຜທີ່ຢາກສະໝັກ ຫຼື ຢາກເຂົ້າຮ່ວມການແຂ່ງຂັນນີ້ ກໍຮີບມາຊື້ຟອມກັນເລີຍເດີ ເພາະວ່າອີກບໍ່ດົນມັນກໍຊິປິດແລ້ວເນາະ. ແມ່ນ ຟອມພຽງແຕ່ 10,000 ກີບເນາະ ເອົາ 10,000 ກີບມາແລກເອົາ 1 ລ້ານເນາະ. ແມ່ນ ຢ້ຳເລີຍວ່າ 1 ລ້ານເນາະ. ແມ່ນ ເພາະວ່າຖ້າເຮົາມາສະໝັກໄວເທົ່າໃດເນາະ ແຮ່ງມີເວລາກຽມຕົວໄວເທົ່ານັ້ນເນາະ. ແມ່ນແລ້ວ ແລ້ວກະຢ່າລືມ ຢ່າລືມ 10,000 ກີບເທົ່ານັ້ນ ບໍ່ແພງ ບໍ່ແພງເລີຍເນາະ. ແລະ ສຳລັບໃຜທີ່ແບບມີໂອກາດ ຫຼືວ່າແບບບໍ່ມີໂອກາດໄດ້ແບບໄປໂຊທີ່ເວທີໃດເທື່ອ ກໍມາ ສາມາດມາໂຊຄວາມສາມາດຂອງພວກທ່ານໄດ້ເນາະ ມາແຂ່ງຮ້ອງເພງນຳພວກເຮົາໄດ້ ຫຼືວ່າແຂ່ງການຖ່າຍໜັງໄດ້ ແມ່ນ ທີ່ໂຊໃຫ້ເຫັນວ່າພວກທ່ານກໍມີຄວາມສາມາດຄືກັນເນາະ ຫຼືວ່າພວກນ້ອງໆນັກຮຽນທີ່ພວກເຮົາໄດ້ໄປໂປຣໂມດແລ້ວ ຫຼືວ່າຍັງບໍ່ທັນໄດ້ໂປຣໂມດເນາະ ກະສາມາດເຂົ້າມາສະໝັກກັນໄດ້ເນາະ ມາຊື້ຟອມທີ່ໂຮງຮຽນນານາຊາດເຮົາໄດ້ເນາະ ເພາະຟອມພຽງແຕ່ 10,000 ກີບເທົ່ານັ້ນເນາະ ບໍ່ແພງເລີຍ. ແມ່ນ ສຳລັບເກນອາຍຸໃນການສະໝັກເນາະ ແມ່ນເລີ່ມຈາກ 13 ປີຈົນຮອດ 21 ປີກັນເລີຍເນາະ. ສຳລັບນ້ອງໆຄົນໃດ ຫຼືວ່າອ້າຍໆເອື້ອຍໆຄົນໃດເນາະ ທີ່ວ່າສົນໃຈຢາກສະໝັກເນາະ ແມ່ນ ສາມາດມາສະໝັກໄດ້ເລີຍເນາະ. ຫຍັງຕໍ່? ເຮົາຄວນແພລນວ່າຕ້ອງມີການແຂ່ງຂັນເຕັ້ນ ຄົນສົນໃຈແບບ level up level up level up ແຕ່ວ່າປີໜ້າເນາະ ບໍ່ແນ່ວ່າເຮົາອາດຈະມີການແຂ່ງຂັນຫຍັງອີກເພີ່ມເຕີມເນາະ ສາມາດຕິດຕາມກັບພວກເຮົາໄດ້ເນາະ ແລະ ນອກຈາກນັ້ນເນາະ ເຮົາຍັງມີ special guest ອີກຫຼາຍໆຄົນເນາະ ທີ່ວ່າຈະມາໂຊໃນງານຂອງພວກເຮົາເນາະ. ສຳລັບໃຜທີ່ຢາກຮູ້ວ່າ special guest ຂອງພວກເຮົາແມ່ນໃຜເນາະ ຕ້ອງຕິດຕາມເນາະ ຕ້ອງຕິດຕາມເບິ່ງວ່າ special guest ຂອງພວກເຮົາຈະມີໃຜແດ່ເນາະ. ເຊື່ອວ່າທຸກຄົນຕ້ອງຢາກເຈີແນ່ນອນ special guest ຂອງພວກເຮົາແຕ່ລະຄົນ ເນາະ. ແມ່ນ ເພາະວ່າ special guest ແຕ່ລະຄົນ special guest ແຕ່ລະຄົນເນາະ ທຸກຄົນຕ້ອງຢາກເຈີ ແນ່ນອນ ແມ່ນໃຜກໍຢາກເຈີແນ່ນອນເນາະ ແມ່ນ ເຊິ່ງເປັນທີ່ຮູ້ຈັກຂອງຫຼາຍໆຄົນເນາະ. ແມ່ນແລ້ວ ເຮົາຈະສະປອຍໄດ້ສ່ຳນີ້ພໍເນາະ ຈີດໆເນາະ. ນອກນັ້ນ ຊັນສະຕູດິໂອຂອງພວກເຮົາເນາະ ກໍຍັງເຂົ້າໄປແຂ່ງໃນການຖ່າຍໜັງ short film ເນາະ. ສຳລັບໃຜທີ່ຢາກເຊຍ ຫຼືວ່າຢາກໄປເບິ່ງວ່າ ຊັນສະຕູດິໂອຖ່າຍໜັງແນວໃດເນາະ ກໍສາມາດໄປເບິ່ງໄດ້ເນາະ ຢູ່ທີ່ງານຂອງມື້ວັນທີ 30 ເລີຍ. ແລ້ວມີຫຍັງຢາກຝາກອີກບໍ່? ຄືຊິບໍ່ມີເນາະ. ສຳລັບໃຜທີ່ມັກຂີ້ນີ້ ຢ່າລືມ ຂີ້ນີ້ ອ້າຍ ຫຼອນແລ້ວ. ສຳລັບໃຜທີ່ມັກຄລິບນີ້ ຢ່າລືມກົດອັນຊັບ ເອີຍ ຢ່າລືມກົດໄລ ກົດແຊ ແລະ ຢ່າລືມກົດ subscribe ເນາະ ເພື່ອຈະບໍ່ພາດຄລິບຕໍ່ໆໄປຂອງຊ່ອງຊັນສະຕູດິໂອ ແລະ ຢ່າລືມກົດກະດິ່ງເນາະ ເພື່ອເວລາທີ່ເຮົາໂພສຄລິບປຶບ ທ່ານກໍຈະໄດ້ກົດເຂົ້າໄປເບິ່ງເລີຍເນາະ ເພື່ອຮັບຊົມຄວາມມ່ວນຊື່ນ ຄວາມມ່ວນຊື່ນ ແລະ ບາງຄລິບກໍມີສາລະແດ່ ບາງຄລິບກໍບໍ່ມີສາລະເນາະ ເພາະວ່າພວກເຮົາເນາະເປັນຜີບ້າໃນເມືອງສະຕູນເນາະ. ອັນນີ້ກໍບໍ່ຢາກຈະເວົ້າຄວາມຈິງເນາະ ແຕ່ມາຮອດນີ້ແລ້ວເຮົາກໍຕ້ອງບອກທຸກໆຄົນເນາະວ່າແບບ ເຮົາບ້າສ່ຳໃດ ແມ່ນ ແລ້ວກໍບ້າມາດົນແລ້ວປານໃດ ແລ້ວ ໃຊ່ ກູແມ່ນ ສຳລັບກິດຈະກຳກ່ຽວກັບໃນງານເນາະ ດຽວເຮົາຈະຖິ້ມເບີໂທໄວ້ເນາະ ສຳລັບໃຜທີ່ມີ ຖິ້ມເລີຍວ່າ ດຶກປຸດ ຖິ້ມເບີໂທໄວ້ຢູ່ນີ້ເນາະ. ແລ້ວກໍ ລະເບີດຕູມ ສຳລັບໃຜທີ່ມີຄຳຖາມ ຫຼືວ່າສົງໄສອີ່ຫຍັງກ່ຽວກັບການແຂ່ງຂັນເນາະ ຫຼືວ່າພາຍໃນງານເນາະ ສາມາດ ຕິດຕໍ່ເຂົ້າມາເບີທາງລຸ່ມນີ້ໄດ້ເລີຍເນາະ ແລະ ຢ່າລືມມາຊື້ ສຳລັບໃຜທີ່ຍັງຢາກຊື້ໃບສະໝັກເນາະ ກໍເຂົ້າມາຊື້ທີ່ໂຮງຮຽນນານາຊາດລາວຂອງພວກເຮົາໄດ້ເລີຍເດີ. ແມ່ນ ສະໝັກໄວເທົ່າໃດແຮ່ງດີເທົ່ານັ້ນເນາະ ເພາະວ່າຈະມີ ແມ່ນ ຈະມີເວລາຫຼາຍ. ຢ່າລືມມາປະມູນນ້ອງໝີກັບຊ່ອງຊັນສະຕູດິໂອເຮົາໄດ້ເດີ. ແມ່ນ ຢ່າລືມມາເຈີພວກເຮົາໃນວັນທີ 30 ເດີ ແລ້ວກໍຢ່າລືມມາເບິ່ງວ່າ special guest ເປັນໃຜເນາະ ແລ້ວດຽວຖ້າມີຫຍັງເພີ່ມເຕີມ ແມ່ນດຽວພວກເຮົາຈະອັບເດດພາຍໃນເພຈຂອງພວກເຮົາອີກເນາະ ເພາະວ່າ ນັ້ນແຫຼະ ເພາະວ່າຫຍັງກໍບໍ່ຮູ້ເນາະ. ບາຍບາຍ ໄປແລ້ວ ບາຍບາຍ.